ເອົ້າ ພີ່ນ້ອງເອີຍເນາະ ເປີດພາບມາບັດນີ້ພີ່ເດີ ພີ່ນ້ອງເດີ ຢູ່ທີ່ວັດບ້ານຈຸລາ ພີ່ນ້ອງເນາະ. ບ່າວນົງກະມານີ້ແຫຼະ ມາຖວາຍເງິນພີ່ນ້ອງເນາະ ທີ່ທັງທີ່ບ່າວນົງເອີ້ນວ່າລົງເຟສມື້ນັ້ນພີ່ນ້ອງເນາະ ແລ້ວກໍແຈ້ງທາງຢູທູບພີ່ນ້ອງເອີຍເນາະ ວ່າຜູ້ໃດຢາກຮ່ວມບຸນຮ່ວມທານ ເພິ່ນວ່າຢາກສ້າງວັດສ້າງວາພີ່ນ້ອງເນາະ ກໍມີທາງຜູ້ໃຫຍ່ເພິ່ນພີ່ນ້ອງເນາະ ກໍເລີຍວ່ານ້ອງກໍເຂົ້າມາຫາທາງວັດບ້ານຈຸລາ ເມືອງທ່າແຕງ ແຂວງເຊກອງພີ່ນ້ອງເນາະ. ເພິ່ນກໍເປີດຕູ້ນຳແດ່ ບ່າວນົງກໍໃສ່ສຽງລົບກວນ ຈັກຊິຮອດໃສພີ່ນ້ອງເນາະ. ນີ້ແຫຼະ ເພິ່ນກຳລັງສ້າງພີ່ນ້ອງເອີຍເນາະ ກຳລັງບໍ່ທັນເຄິ່ງພີ່ນ້ອງເນາະ ຍັງມຸງຍັງຫຍັງ ຍັງຫຼາຍ ຕົກແຕ່ງຍັງຫຼາຍພີ່ນ້ອງເນາະ. ບັດນີ້ເພິ່ນກໍເລີຍ ທາງພະອາຈານເພິ່ນກໍຫາ ເພິ່ນວ່າໃຫ້ທາງບ່າວນົງເປັນສະພານບຸນໃຫ້ແດ່ ເພິ່ນວ່າປະກາດ ເພິ່ນວ່າໃຫ້ທາງທີມ FC ແລະ ຜູ້ໃຫຍ່ໃຈບຸນເພິ່ນຢາກຊ່ອຍເຫຼືອທາງວັດວາອາຮາມ ເພິ່ນວ່າທາງຊ່ອງທາງບ່າວນົງເນາະ ບ່າວນົງກໍເຮັດເຕັມທີ່ພີ່ນ້ອງເນາະ. ກໍມີທັງແມ່ໆ ທັງຜູ້ໃຫຍ່ໃຈບຸນທຸກທ່ານພີ່ນ້ອງເນາະ ທີ່ເຂົ້າມາບໍລິຈາກກໍຫຼາຍເຕີບພີ່ນ້ອງເອີຍເນາະ ຮ່ວມບຸນນຳວັດວາອາຮາມພີ່ນ້ອງເນາະ. ສະບາຍເດີ ບ່າວມິກ ມາກັບບ່າວມິກ ບ່າວຊາຍພີ່ນ້ອງເນາະ. ກ່ອນເມືອກໍກາບທັກທາຍສະບາຍດີ ສະຫວັດດີພໍ່ໆແມ່ໆເນາະ ປ້າລຸງອາວາທີ່ເຂົ້າມາເບິ່ງມາຊົມຊ່ອງບ່າວນົງ ຄືເກົ່າຄືເດີມພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າບ່າວນົງບໍ່ໄດ້ລົງຄລິບກະສອງມື້ແລ້ວພີ່ນ້ອງເນາະ ມື້ລະຄລິບ ຄັນວ່າສອງມື້ເທື່ອໜຶ່ງ ເພາະບໍ່ໄດ້ອອກໄປໃສຫັ້ນນະພີ່ນ້ອງເນາະ. ກໍເລີຍວ່າມື້ນີ້ມາຖວາຍເງິນພີ່ນ້ອງເນາະ ໄດ້ຈຳນວນໜຶ່ງ ກໍຫຼາຍເຕີບແລ້ວພີ່ນ້ອງເນາະ. ກໍຖ້າວ່າຜູ້ໃດຢາກຮ່ວມບຸນນຳ ກໍບ່າວນົງກໍຍັງຊິເປັນສະພານບຸນໃຫ້ພີ່ນ້ອງເນາະ. ພຸ້ນແຫຼະ ຈັດງານກໍວັນທີ 7 ເດືອນ 3 ພີ່ນ້ອງເນາະ ປີ 2026 ພຸ້ນແຫຼະ ຍັງອີກບໍ່ດົນພີ່ນ້ອງເນາະ ຍັງທິດໜ້າພີ່ນ້ອງເນາະ ປະມານທິດໜ້າກໍ ຈັດງານ ຈັດງານເດ້ ເພິ່ນຊິເຮັດທອດກະຖິນ ຫຼື ຜ້າປ່ານີ້ແຫຼະພີ່ນ້ອງເນາະ. ກໍມີທັງຜູ້ໃຫຍ່ພີ່ນ້ອງເນາະ ທາງຝັ່ງໄທພີ່ນ້ອງເນາະ ແລ້ວກໍຢູ່ສະຫະລັດ ເພິ່ນຝາກໃຫ້ທາງບ່າວນົງເປັນສະພານບຸນພີ່ນ້ອງເນາະ. ທາງບ່າວນົງກໍຊິອ່ານຕາມລາຍຊື່ເລີຍພີ່ນ້ອງເນາະ ແລ້ວຊິເອົາເງິນຈຳນວນນີ້ໄປມອບໃຫ້ທາງພະອາຈານເພິ່ນພີ່ນ້ອງເນາະ ໃຫ້ເພິ່ນຊື້ອຸປະກອນເຮັດນີ້ແຫຼະ ເພິ່ນວ່າຊື້ປອກຊື້ປູນ ຊື້ຫຼອກຊື້ເຫຼັກພີ່ນ້ອງເນາະ ຍັງຫຼາຍ ຍັງບໍ່ທັນພຽງພໍພີ່ນ້ອງເນາະ. ມີທັງພໍ່ນາເພິ່ນພີ່ນ້ອງເນາະ ພໍ່ນາຢູ່ຝັ່ງໄທ ເພິ່ນຝາກມາກະເອີ້ນວ່າຮ່ວມສົມທົບນຳພີ່ນ້ອງເນາະ ສ້າງສາລາໂຮງທຳ ເພິ່ນວ່າ 300 ບາດພີ່ນ້ອງເນາະ 300 ບາດ ແລ້ວກະເປັນເງິນບາດ ແລ້ວກະແມ່ພິມພີ່ນ້ອງເນາະ ແມ່ພິມກໍຢູ່ຝັ່ງໄທ FC ກໍໜ້າຄຸ້ນເຄີຍຫຼາຍພີ່ນ້ອງເນາະ ແລ້ວກະ 5,000 ແມ່ນ 500 ບາດເພິ່ນ ແລ້ວກະທາງແມ່ติ๋ວກໍ 500 ພີ່ນ້ອງເນາະ ແລ້ວກະແມ່ກັນ ແມ່ກັນ ແລ້ວກະ 500 ພີ່ນ້ອງເນາະ ແລ້ວກະແມ່ພຽນ 500 ພີ່ນ້ອງເນາະ ແລ້ວກະທາງຜູ້ໃຫຍ່ທາງບ່າວຕູນເພິ່ນພີ່ນ້ອງເນາະ ກະ 200 ບາດພີ່ນ້ອງເນາະ ເພິ່ນກະ 200 ບາດ ເພິ່ນຮ່ວມບຸນນຳເພິ່ນວ່າເນາະ ທາງຝັ່ງໄທເພິ່ນແຫຼະ ແລ້ວກະທາງແມ່ຮັກທາງບ່າວນົງພີ່ນ້ອງເນາະ ຢູ່ຝັ່ງໄທ ເພິ່ນຢູ່ຊຽງໃໝ່ ເພິ່ນກະເຄີຍຊ່ອຍເຫຼືອບ່າວນົງຕະຫຼອດມາພີ່ນ້ອງເນາະ ເພິ່ນກະໃຫ້ 500 ບາດເພິ່ນວ່າເນາະ. ແລ້ວກະມີທັງພໍ່ຢູ່ສະຫະລັດອາເມລິກາພີ່ນ້ອງເນາະ ເພິ່ນກັບແມ່ ທັງພໍ່ສົມ ແມ່ບົວ ເພິ່ນເປັນຄົນລາວແຫຼະພີ່ນ້ອງເນາະ ເພິ່ນຢູ່ອາໄສຢູ່ອາເມລິກາ ເພິ່ນຢູ່ພຸ້ນພີ່ນ້ອງເນາະ ເພິ່ນກະມອບເງິນມາສົມທົບເພິ່ນວ່າເນາະ ເຮັດບຸນນຳທາງບ່າວນົງເພິ່ນວ່າເນາະ ເຮັດສົມທົບສ້າງສາລາໂຮງທຳເພິ່ນວ່າ ເປັນຈຳນວນເງິນກີບ ເປັນ 2,500,000 ກີບພີ່ນ້ອງເນາະ ລວມທັງໝົດພີ່ນ້ອງເນາະ ບ່າວນົງລວມທັງໝົດເລີຍ ມັນຖືກຢູ່ເງິນບາດຫັ້ນ ມີເງິນບາດນີ້ 200 ພີ່ນ້ອງເນາະ ຕອນນີ້ ແລ້ວກະເງິນກີບນີ້ 4 ລ້ານພີ່ນ້ອງເນາະ 4,400,000 ເປັນເງິນກີບ ມາລວມກັບເງິນບາດເປັນ 4,580,000 ກີບເນາະ ເປັນເງິນກີບ ເປັນເງິນບາດກະ ມັນຖືກຢູ່ເຈັດ ເທົ່າໃດ ຫົກ 7,000 ເນາະ ແມ່ນ ໄດ້ບໍ່ແປດ 4 ລ້ານປາຍ 4 ລ້ານ 4 ລ້ານຫ້າ 4 ລ້ານຫ້າ ເພາະວ່າຫົກເຈັດກະ 42 ແປດເນາະ ຫົກແປດ 48 ຫົກແປດ 48 ເນາະ 8,000 ປາຍພີ່ນ້ອງເນາະ 8,000 ກວ່າບາດ ເກືອບເຖິງໝື່ນເດ້ ກໍຊິໄປມອບໃຫ້ເພິ່ນພີ່ນ້ອງເນາະ. ກ່ອນຊິມອບກໍບ່າວນົງກໍຊິຖ່າຍອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ແມ່ນ ຖ້າວ່າມີຜູ້ໃຫຍ່ໃຈບຸນເພິ່ນຢາກຮ່ວມອະນຸໂມບຸນນຳ ກະບ່າວນົງກະຊິຖ່າຍໃຫ້ແຫຼະເນາະ ບາງທີຜູ້ໃຫຍ່ເພິ່ນບໍ່ເຫັນເນາະ ວ່າສ້າງແທ້ບໍ່ ເຮັດແທ້ບໍ່ຫັ້ນນະເນາະ ຢ້ານເພິ່ນບໍ່ໝັ້ນໃຈທາງບ່າວນົງເນາະ ບ່າວນົງຊິຖ່າຍໃຫ້ ແລ້ວກະທັງຊິຖາມທາງພະອາຈານເພິ່ນ ແຕ່ພະອາຈານເພິ່ນຢູ່ເທິງພຸ້ນເດ້ພີ່ນ້ອງ ຢູ່ຫຼັງ ເພິ່ນຢູ່ຫຼັງຄາພຸ້ນ ເຮັດເອງເນາະ ຕາມເບິ່ງນີ້ ຄືບໍ່ໄດ້ຈ້າງຊ່າງດອກ ຕາມເບິ່ງ ຕາມເບິ່ງຢ່າງນີ້ເພິ່ນເຮັດເອງໝົດ ເພິ່ນອອກແບບເອງໝົດຫັ້ນນະ ຖືວ່າເກັ່ງເຕີບເດ້ພະອາຈານເພິ່ນເນາະ ເຮັດເອງເລີຍພີ່ນ້ອງເອີຍ ເພາະວ່າເຂົາເປີດເພງນີ້ເນາະ ຈັກຊິເຮັດຈັ່ງໃດຫັ້ນນະ ມັນຊິຕິດລິຂະສິດຍັງບໍ່ຮູ້ ກໍເບິ່ງໄປກ່ອນເນາະ ຖ້າບໍ່ໄດ້ບ່າວນົງກໍຊິສົ່ງຄລິບນີ້ໄປໃຫ້ທາງຜູ້ໃຫຍ່ເພິ່ນ ຖ້າເອົາລົງແລ້ວມັນຕິດເລື່ອງຕິດຫຍັງຫັ້ນນະ ມີແຕ່ສົ່ງຄລິບພີ່ນ້ອງເອີຍເນາະ ໄປໃຫ້ຜູ້ໃຫຍ່ເພິ່ນແຕ່ລະຄົນແຫຼະ ທີ່ເພິ່ນໄດ້ຖວາຍນະ ເອີ້ນວ່າໄດ້ແຜ່ປັດໄຈ ເອີ້ນວ່າຮ່ວມບຸນນຳບ່າວນົງນີ້ເນາະ ມານີ້ແຫຼະ ເຮັດສາລາໂຮງທຳພີ່ນ້ອງເນາະ ຍັງບ່າວນົງມາປີກາຍກັບບ່າວໂກພີ່ນ້ອງເນາະ ມານີ້ ມາກັບບ່າວໂກກະ ໂອ້ ຍັງຫຼາຍເຕີບເດ້ຕອນນັ້ນມາກະ ນີ້ກະເພິ່ນໄດ້ຫຼາຍເຕີບແລ້ວພີ່ນ້ອງເນາະ ເພາະວ່າສ້າງມານີ້ຫຼາຍປີແລ້ວ ຕາມທີ່ບ່າວນົງເຫັນເນາະ ຂີ່ລົດຜ່ານຫັ້ນນະ ຍັງບໍ່ທັນແລ້ວນີ້ເນາະ ຕາມເບິ່ງພຸ້ນ ພະອາຈານເພິ່ນຍັງມັດເຫຼັກຢູ່ ຢູ່ເທິງ ພໍຊິ ຮະ ໃຫຍ່ອີ່ຫຼີເນາະ ລາວເຮັດຕີນນີ້ໃຫຍ່ອີ່ຫຼີ ເສົານີ້ ຄືວ່າຕີນມາດຕະຖານດີເນາະ 30 ໜ້າ 25 ໜ້າ 25 ພຸ້ນແຫຼະ ພີ່ນ້ອງເອີຍເນາະ ເພາະວ່າໃຫ້ທາງພະອາຈານເພິ່ນລົງມາແລ້ວ ຈັ່ງຊິມອບເງິນໃຫ້ເພິ່ນເນາະ ນີ້ແຫຼະ ເພິ່ນຊິຊື້ເຫຼັກແຫຼະພີ່ນ້ອງເນາະ ສຳຄັນເລີຍ ເພິ່ນຊິຊື້ເຫຼັກ ແລ້ວກໍຊື້ກະເບື້ອງ ຍັງເບິ່ງ ແລ້ວກະເບື້ອງກໍບໍ່ພໍດອກ ແລ້ວກໍໂຕະຕົກແຕ່ງພີ່ນ້ອງເນາະ ຕົກແຕ່ງຫັ້ນແຫຼະ ຍັງຫຼາຍແດ່ພີ່ນ້ອງເອີຍເນາະ ຕາມເບິ່ງນີ້ກໍ ໂອ້ ຄັກ ໃຫຍ່ ບ່າວນົງກະເດີນທາງມາກະໄກເຕີບເດ້ພີ່ນ້ອງເອີຍເນາະ ແຕ່ພຸ້ນມາກະປະມານຢູ່ ຈະເຂົ້າ 20 ເນາະ 20 ກວ່າ 20 ກວ່າຫຼັກ 20 ກວ່າຫຼັກມາພີ່ນ້ອງເນາະ ວ່າຈັ່ງໃດບ່າວຕຽງມາກໍຢ້ານຊິບໍ່ໄດ້ມານະພີ່ນ້ອງເນາະ ບ່າວນົງກໍເລີຍມາຖວາຍ ແລ້ວກະຖ້າມີຜູ້ໃຫຍ່ເພິ່ນຢາກມາຖວາຍ ເພິ່ນຢາກມາໃຫ້ທາງບ່າວນົງເປັນສະພານບຸນ ບ່າວນົງກະມາອີກພີ່ນ້ອງເນາະ ຊິມາຈົນພຸ້ນແຫຼະ ຈົນບໍ່ມີຜູ້ມາຊ່ອຍພີ່ນ້ອງເນາະ ໂຕນີ້ເປັນສາລາໂຮງທຳໂຕເກົ່າພີ່ນ້ອງເນາະ ໂຕເກົ່າ ແຕ່ວ່າເພິ່ນເຮັດໃໝ່ນະ ມັນນ້ອຍ ເສົາຫັ້ນນະ ເສົາມັນນ້ອຍ ບັດນີ້ຮັບນ້ຳໜັກນີ້ມັນບໍ່ໄດ້ພີ່ນ້ອງເນາະ ເພາະວ່ານ້ຳໜັກມັນໃຫຍ່ເດ້ ຢູ່ເທິງ ເພາະມີແຕ່ປູນນະພີ່ນ້ອງເນາະ ເປັນປູນເປັນຫຍັງ ບັດນີ້ມັນນ້ອຍນີ້ບໍ່ກ້າຢູ່ ທາງພະອາຈານເພິ່ນວ່າ ນ້ອຍແຮງເດ້ ເຂົາເຮັດມັນແລ້ວແຕ່ງົບແຫຼະ ແມ່ນບໍ່? ແຕ່ກີ້ມັນບໍ່ມີງົບເດ້ ເຂົາເຮັດຄານນ້ອຍໆ ບາງທີຫັ້ນ ເຮັດນ້ອຍໆ ເຮັດນ້ອຍໆເອົາ ພີ່ນ້ອງເອີຍເນາະ ມັນບໍ່ໄດ້ໃຫຍ່ເດ້ ນີ້ນ້ອຍໆ ພີ່ນ້ອງເອີຍເນາະ ໄມ້ໃສ ໂຕເກົ່າຫວາ? ແຕ່ໂຕໃໝ່ເດ້ນີ້ ມີແຕ່ໂຕໃໝ່ ແຕ່ວ່າໃຫຍ່ ໃຫຍ່ສ່ຳນີ້ແຫຼະ ໂຕເກົ່າລະ ແຕ່ວ່າເສົານີ້ມັນນ້ອຍ ເທໃໝ່ ນ້ອຍສ່ຳນັ້ນແຫຼະ ເທໃໝ່ນີ້ເຫັນບໍ່? ເສົາຫຍັງເທໃໝ່ໝົດພີ່ນ້ອງເນາະ ອັນນັ້ນຫຍັງກະລາວໃສ່ໃໝ່ໝົດເດ້ ໂຕພຸ້ນຫຍັງໃສ່ໃໝ່ໝົດແຫຼະພີ່ນ້ອງເອີຍເນາະ ອັນນີ້ກະໃສ່ເຫຼັກນ້ອຍເອົາ ມຸງເອົາ ເກາະໃໝ່ ເກາະອອກອີກ ອັນນີ້ ແຕ່ກີ້ສ່ຳເກົ່າສ່ຳນີ້ ເກາະອອກຫ້ອງໜຶ່ງ ເກາະເປັນຫຍັງພີ່ນ້ອງເອີຍເນາະ ພະອາຈານເພິ່ນຍັງມັດຢູ່ ຈັກໜ້ອຍຊິໃຫ້ເພິ່ນ ບ່າວນົງຊິອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງ ພີ່ນ້ອງເອີຍເນາະ ເພາະວ່າເພິ່ນເຮັດມາກໍຫຼາຍແລ້ວນະພີ່ນ້ອງເນາະ ຫຼາຍພາຫຼາຍປີບໍ່ແລ້ວຈັກເທື່ອ ເພິ່ນວ່າ ກໍເລີຍວ່າຢາກຊ່ອຍ ຢາກໃຫ້ທາງບ່າວນົງເປັນສະພານບຸນແດ່ ເພິ່ນປະກາດແດ່ເພິ່ນເນາະ ທີ່ມີທາງຜູ້ໃຫຍ່ຢູ່ທາງຝັ່ງ ຢູ່ທາງຕ່າງປະເທດນັ້ນແຫຼະ ເພິ່ນເຫັນ ເພິ່ນຢາກຊ່ອຍເນາະ ທາງລາວ ວັດວາອາຮາມເນາະ ເອີ້ນວ່າບຳລຸງສາສະໜານະ ສ້າງວັດສ້າງວາໃໝ່ເນາະ ຖ້າມື້ທີ່ມີກະ ບ່າວນົງກະເປັນສະພານບຸນໃຫ້ເນາະ ຕາມຊິແລ້ວນີ້ກະຫຼາຍຕື້ເຕີບແຫຼະ ຕາມເບິ່ງນີ້ເພິ່ນເຮັດນີ້ກະຫຼາຍລ້ານເຕີບແຫຼະ ເປັນເງິນເພິ່ນເອງນຳແດ່ເພິ່ນວ່າ ພີ່ນ້ອງເອີຍເນາະ ຈຳນວນເງິນກໍເງິນເພິ່ນເອງເພິ່ນວ່າ ນີ້ ວັດນີ້ກໍກວ້າງເຕີບຢູ່ ເນື້ອທີ່ພີ່ນ້ອງເນາະ ເນື້ອທີ່ນີ້. ອັນນີ້ນີ້ຄືເພິ່ນຊິສຳໂພດໄດ້ບໍ່ນີ້ ສຳໂພດໄດ້ບໍ່ຈັກ. ຄ່ອຍເດີ ອາຈານເອີຍ ຢ້ານຢູ່ເດ້ເນາະ. ຊານເຮັດເຫຼັກເອງຫັ້ນແຫຼະ ຄ່ອຍເຮັດເທື່ອເລັກເທື່ອນ້ອຍລາວວ່າ ລາວຊື້ປູນ ມັນມີເງິນສ່ຳໃດກໍຊື້ສ່ຳນັ້ນ ພີ່ນ້ອງເນາະ. ຄ່ອຍເຮັດຄ່ອຍເທໄປເພິ່ນວ່າ ຕາມເພິ່ນໄດ້ແຊັດຫາບ່າວນົງ ພີ່ນ້ອງເນາະ. ເຮັດໃຫ້ມັນແລ້ວເພິ່ນວ່າ ແຕ່ຖືວ່າລາວກໍລົງຂຶ້ນໄວເດ້ ມື້ໜຶ່ງນີ້ລົງມາ ນີ້ລາວຂຶ້ນມາເທິງນະ ພີ່ນ້ອງເອີຍເນາະ. ໃຫຍ່ເຕີບເນາະ. ໃຫຍ່ເດ້ພີ່ນ້ອງເອີຍເນາະ ເພາະວ່າບ້ານນີ້ເປັນບ້ານໃຫຍ່ເດ້. ເພິ່ນກະເຮັດບຸນຍາມໃດລະເພິ່ນກະເຮັດເດ້ ແຕ່ວ່າມັນອຸປະກອນມັນ ເຄື່ອງມັນແພງ ເຄື່ອງເຮັດປູນເຫຼັກແພງໄປເນາະ. ເພິ່ນກະ ທາງບ້ານເມືອງເພິ່ນກໍຊ່ອຍເຕັມທີ່ຫັ້ນແຫຼະ ແຕ່ວ່າມັນກະ ເຮົາກໍຫາເຊົ້າກິນຄ່ຳຄືກັນໝົດເນາະ ເລີຍຄິດເຮັດວ່າ ເຫັນບ່າວນົງມາເປັນສະພານບຸນ ເພິ່ນວ່າເຫັນ ແລ້ວກໍເລີຍຢາກໃຫ້ທາງບ່າວນົງແຜ່ດູບຸນເນາະ ຮອດໄປເຖິງທາງພີ່ນ້ອງຕ່າງປະເທດ ເພິ່ນຢາກຊ່ອຍບຸນທາງຝັ່ງລາວ ຢາກຮ່ວມບຸນນຳ ເພິ່ນກະເລີຍໃຫ້ທາງບ່າວນົງເປັນສະພານບຸນ ແຜ່ບຸນໄປຮອດໄປເຖິງເນາະ. ສະບາຍເດີອາຈານ ນະມັດສະການ. ໂດຍ ເຮັດເອງເລີຍບໍ່ອາຈານ? ເຮັດເອງ ບໍ່ໄດ້ຈ້າງຜູ້ໃດ. ບໍ່ມີຊ່າງບໍ່? ຊ່າງກໍມີປະຈຳ. ນີ້ບໍ່ຊ່າງ? ໂອ້ ຊ່າງປະຈຳ ຊ່າງປະຈຳ. ມັນບໍ່ໄດ້ເອົາອີ່ຫຍັງເດ້. ບໍ່ໄດ້ເອົາຫຍັງບໍ່? ໂດຍ ໂອ້ ບໍ່ແມ່ນຊ່າງແລ້ວ ບໍ່ແມ່ນຊ່າງ ບໍ່ໄດ້ຈ້າງຊ່າງ ຈ້າງ ເຮັດເອງພີ່ນ້ອງເອີຍເນາະ. ເພິ່ນມາເຮັດຄູ່ມື້ຄູ່ມື້ນະ ເຮັດຊ່ອຍອາຈານ ໄດ້ບຸນຫຼາຍ ຂໍອະນຸໂມບຸນນຳເດີ ເຮັດຊ່ອຍພະອາຈານເພິ່ນ ໄດ້ບຸນຫຼາຍໆ ພີ່ນ້ອງເນາະ. ໂອ້ ເຮັດຕະຫຼອດເລີຍເນາະ. ເຖິງຫຼາຍເຕີບແຫຼະ ພີ່ນ້ອງເອີຍເນາະ. ນີ້ຄືຊິຍັງທັນສຳໂພດ ຍັງ ຕາມ ມັນມີແຕ່ເພິ່ນເອົາມາໄວ້ຊື່ເນາະ. ອົງເກົ່າຕິ? ແຫ່ມາໃໝ່ບໍ່ນີ້? ອົງເກົ່າຢູ່ໃສ? ອົງເກົ່າຢູ່ນີ້. ອົງເກົ່າຫັ້ນແຫຼະ. ອາດຈະແມ່ນເພິ່ນ ອົງເກົ່າ ພີ່ນ້ອງເອີຍເນາະ. ໃຫຍ່ເຕີບແຫຼະ ຊ່ຳນີ້ຮອດພຸ້ນ. ປິດຊະ ພີ່ນ້ອງເອີຍເນາະ. ຊິມອບເງິນໃຫ້ທາງພະອາຈານນີ້ ປິດແລ້ວໂຈມຂຶ້ນນະບໍ່ຈັກ ຍັງໄງເນາະ. ໜ້ານ້ອຍເນາະ. ໜ້ານ້ອຍ. ໃສ່ທ້ອງໃຫຍ່ ເພາະວ່າມັນອອກຕໍ່ເດ້ ເດັກມັນໃສ່ເລກ 4 4 2 ນີ້ ເຈົ້າກໍສັ່ນ ໂບໄດ້ປະມານໜ້າ 50. ໂດຍ ໂບແລ້ວກະແຕ່ງ ຕົກແຕ່ງຫຍັງເນາະ. ໂດຍ ມັນເຫຼັກ 12 ເຫຼັກ 12 ສີ່ເສັ້ນ ໃສ່ລົງມາ. ໃສ່ເຫຼັກສີ່ ເທໝົດພຸ້ນເລີຍບໍ່? ຮອດເທິງເລີຍບໍ່? ໄມ່ ເພາະວ່າຕົວເກົ່າມັນມີຄານຂັດຫົວເສົາເດ້. ໂອ້ ມັນມີຄານຂັດຫົວເສົາ ແລ້ວມັນເສີມເສົາເສີມຄານ ເຮັດຄານຫົວເສົາ. ຄານຕົວນີ້ກໍຊິໃສ່ໃໝ່ໝົດ. ໃສ່ໃໝ່ໝົດ. ຍັງຫຼາຍເຕີບເດ້ ເຮັດໃໝ່ພຸ້ນແຫຼະມັນນະ. ຍັງຍາກເນາະ ງານແກ່ນີ້. ຄືກັນກັບຄານເດັ່ນຕະກີ້ບໍ່ໄດ້ມີຄານໃໝ່ເບິດ. ຄານເດັ່ນບໍ່ມີບໍ່? ຕະກີ້ບໍ່ມີຄານເດັ່ນ ເຂົາຕັ້ງໄວ້. ໂອ້ ອັນຕະລາຍເດ້. ເອີ ໄປມາກໍອາຈານເຂົາເຮັດໃໝ່ເບິດ. ໂດຍ. ຄານເດັ່ນໃໝ່ກໍຄານເກົ່າ. ອັນຕະລາຍອີ່ຫຼີເດ້ນີ້. ໄປຂີ່ ຂີ່ຫົກເສັ້ນ ເຈັດເສັ້ນ ແປດເສັ້ນ. ໂດຍ. ເພາະວ່າຫົວແຈກນີ້ ປະເພດຫົວແຈກ ປະເພດຄານນີ້ ເຫຼັກ 12 ໄປໃສ່ດອກ ເພາະວ່າມັນເຫຼັ້ນແຕ່ເຫຼັກ 44 46 4 20. ເອົາຕົວໃຫຍ່ໂລດເນາະ ມັນຈຶ່ງແໜ້ນໜາ. ເພາະວ່າຫົວແຈກນີ້ມັນກວ້າງປະມານ 20 ປາຍແມັດ ຍາວ 30 ປາຍແມັດ. ເອີ ມັນແງ່ມັນກວ້າງ ມັນຈະເກີດແຮງເຄື່ອນ ແຮງທັງດຶງ. ໂດຍ. ຫົວແຈກຫຼັງໜຶ່ງ ຖ້າວ່າອອກແບບແບນ ເຄຫະສະຖານນີ້ ສ່ຳກັບເຮືອນກໍ່ຫົກຊັ້ນ. ແມ່ນອີ່ຫຼີເດ້. ຫົວແຈກຄວາມກວ້າງ 20 ປາຍແມັດ ຄວາມຍາວ 30 ປາຍແມັດ ສ່ຳກັບເຮືອນກໍ່ຫົກຊັ້ນ ເຂົາອອກແບບ. ເອີ ຄວາມມາດຕະຖານເນາະ. ຄວາມມາດຕະຖານ ເວລາຂອງ ແນວນີ້ກໍຢ້ານແດ່ເດ້ພີ່ນ້ອງເອີຍເນາະ. ມັນແຕກໄປເລີຍ. ເອີ ມັນ ມັນແຕກ. ເອີ ມັນແຕກຢູ່ເດ້ ມັນນ້ອຍເດ້ ມັນຄວາມໜັກ ມັນຮັບນ້ຳໜັກເດ້ ອັນຕະລາຍເດ້ ບໍ່ກ້າຢູ່ແຫຼະພີ່ນ້ອງເນາະ. ເອີ ໂອ້ ແຕກໝົດເລີຍພຸ້ນເນາະ. ໂອ້ ຕົວເທິງຫັ້ນແຕກໝົດພີ່ນ້ອງເອີຍ ແບບມັນໜັກແຮງ. ຕອນເຂົາເຮັດໃໝ່ ມັນຕໍ່ລົງນີ້ຈັ່ງໃດ. ໂອ້ ຕາຢ້ານເນາະ. ເອີ ໄປຫາພະອາຈານເພິ່ນກ່ອນ ມອບເງິນພີ່ນ້ອງເອີຍເນາະ ໃຫ້ທາງພະອາຈານເພິ່ນກ່ອນ. ໂອ້ ສ້າງຜູ້ດຽວບໍ່? ສ້າງແຕ່ບໍ່ໄດ້ຈ້າງເດ້ພີ່ນ້ອງເນາະ ມັນມາດ້ວຍໃຈ. ເອີ ເອີ ແລ້ວແຕ່ເນາະ ເອີ ເຮັດ ເອີ ເອົາເຮັດ ມັນເກີນວ່າ ຍາກ ກໍບໍ່ໄດ້ມາເນາະ. ເອີ ເຮັດນຳ ຂໍນຳ ເປັນຈັ່ງໃດເນາະ. ໂດຍ ເອີ ໄປ ຂຶ້ນຫາອາຈານ. ເອີ ຊື້ເຫຼັກບໍ່? ອໍ ເດີ ລວດ ອ່ະ ຂຶ້ນມາ. ມາມອບເງິນພະອາຈານ ເພາະວ່າບາງທີຢ້ານພະອາຈານໃຊ້ກ່ອນ ເຫັນເນາະ ແລ້ວກໍຜູ້ໃຫຍ່ເພິ່ນຢ້ານຖ້າດົນຫັ້ນນະ ມານຸ່ງກໍເລີຍຊິມາມອບໃຫ້ທາງພະອາຈານກ່ອນ ເພາະທາງຜູ້ໃຫຍ່ເພິ່ນ ທັງແມ່ໆ ທັງ FC ພີ່ນ້ອງເນາະ. ເງິນບາດ 200 ເນາະ ແລະເງິນກີບ ມາແບບຜາວໆ ຖວາຍເພິ່ນ ສາ ສາທຸນຳກັນເດີ. ໂດຍ. ສາທຸ ທາງເຈົ້າພາບເຈົ້າສັດທາ ພາຍໃນປະເທດເດີ ນອກປະເທດກໍດີ ທັງນອກທັງໃນ ທີ່ມາອະນຸໂມທະນາ ສ້າງນ້ຳທຳບຸນ ສ້າງວັດສາລາໂຮງທຳທີ່ບ້ານຈຸລາ ຂໍໃຫ້ບັນດາຍາດໂຍມຈົ່ງມີຄວາມສຸກຄວາມຈະເລີນ ປາດຖະໜາສິ່ງໃດປະການໜຶ່ງ ເຮັດໂດຍຊອບປະກອບໂດຍທຳ ຂໍຈົ່ງສຳເລັດທຸກປະການດ້ວຍເຖີດ. ສາ ສາທຸ. ອາຈານຕິດນີ້ແຫຼະ ໂອ້ຍ ໃຫ້ເພິ່ນໃຫ້ພອນໄປເນາະ ໃຫ້ທາງແມ່ໆເພິ່ນຫັ້ນແຫຼະ ເພິ່ນມີທັງແມ່ຢູ່ທາງໄທ ຫຼາຍ ກະມີທັງແມ່ພິມນີ້ເນາະ ແລ້ວກະແມ່ຕິວນີ້ເນາະ ແລ້ວກະແມ່ກັນ ແມ່ພຽນ ແລ້ວກະທັງພໍ່ນານີ້ເນາະ ແລ້ວກະແມ່ຢູ່ທາງໄທຄືກັນນີ້ເນາະ ແມ່ຮັກພໍ່ນ້ອງເອງ ແລ້ວກະທັງຜູ້ໃຫຍ່ໃຈບຸນ ທັງເບົາຕູນນີ້ເນາະ ແລ້ວເພິ່ນກໍຢູ່ຝັ່ງໄທ ແລ້ວກໍທັງເບົານົງຢູ່ ພໍ່ຢູ່ສະຫະລັດອາເມລິກາເນາະ ພໍ່ກັບແມ່ ທັງພໍ່ສົມແມ່ບົວເພິ່ນ ເພິ່ນກໍຢູ່ສະຫະລັດອາເມລິກາ ເພິ່ນກໍໄດ້ຖວາຍໃຫ້ທາງພະອາຈານ 2 ລ້ານ 5 ພີ່ນ້ອງເນາະ. ເພິ່ນເຮັດບຸນນຳ ເພິ່ນວ່າ ສາລາໂຮງທຳ. ຈັກປີແລ້ວ? 2 ປີປາຍ. 2 ປີປາຍເນາະ. 2 ປີປາຍກໍໄດ້ສ່ຳນີ້ກໍຖືວ່າດີແລ້ວພີ່ນ້ອງເນາະ. ເພິ່ນວ່າບູລະນະ ເພິ່ນວ່າ ພີ່ນ້ອງເອີຍເນາະ ເພາະມັນໂຕເກົ່າ ບູລະນະປະຕິສັງຂອນ ໂດຍ ສາລາເກົ່າ ໂຕເກົ່າມັນ ແລ້ວກໍຂະຫຍາຍອອກ ຂະຫຍາຍຕື່ມ ຂະຫຍາຍຕື່ມ ອີກເບື້ອງ ນີ້ເນາະ. ເບື້ອງນີ້ເທົ່າໃດອາຈານ? ອອກມາກັບສອງຂ້າງເປັນ 7 ແມັດ 3 ແມັດ 7 ແມັດ 3 ແມັດ 50 ຂະຫຍາຍອອກມາ ເບື້ອງລະ 3 ແມັດ 50 ເນາະ. ແລະທາງນັ້ນອີກອະ ທາງນັ້ນກໍ ທາງຫຼັງ ຂະຫຍາຍໄປ 10 ດ້ານຫຼັງກໍ 10 ແມັດ 10 ແມັດ ລວມທັງໝົດກໍທັງໜ້ານີ້ ທັງກວ້າງນີ້ປະມານຢູ່ 20 ແມັດ. ຕົວເກົ່າມັນຕົກຢູ່ 10 ແມັດ. ໂດຍ 10 ແມັດປາຍໜ້ອຍໜຶ່ງ. ລວມທັງໝົດ 20 ໝົດເລີຍບໍ່? 20 ແມັດບໍ່ອາຈານ? ຄວາມນີ້ 20 ແມັດ ທັງຍາວລົງໄປທາງຫຼັງ 30 ຍາວ 20 ຄູນ 30 ວ່າຊັ້ນເຖາະ. ໂດຍ ຖືວ່າໃຊ້ງົບຫຼາຍພີ່ນ້ອງເອີຍເນາະ. 20 ແມັດຄູນ 30 ໃຊ້ງົບຫຼາຍເດ້ ຍັງຫຼາຍພີ່ນ້ອງເອີຍເນາະ. ຍັງຫຼາຍ. ເປັນເຫຼັກເປັນຫຍັງ ໄດ້ເລັກນ້ອຍ ເຫັນທາງພະອາຈານເພິ່ນວ່າ ໄດ້ເງິນເລັກນ້ອຍ ແລ້ວກໍຊື້ເຮັດເອງ ບໍ່ໄດ້ຈ້າງຊ່າງບໍ່ຈະ? ແມ່ນ ຄັນວ່າເຮົາຈ້າງຊ່າງກໍມັນ ແພງ ແພງ ດີເລີຍ. ສະເພາະແຕ່ມຸງຫັ້ນນະ ຕົວມຸງແລ້ວນີ້ ໄລ່ລວມກໍຖືກຢູ່ 90 ປາຍລ້ານ ຄັນຈ້າງເຂົາເດ້. ອໍ ໂທ້ ຕົວເຫຼັກ ເຫຼັກເຮົາຊື້ມາໄວ້ ໂອ້ ເບື້ອງຊື້ມາໄວ້ໃຫ້ເຂົາຈອດແລ້ວກໍມຸງເອງ. ມີແຕ່ສະເພາະແຕ່ເຂົາຈອດເຂົາຫຍັງຫັ້ນບໍ່ ຄ່າມືຊື້ເນາະ ຄ່າມືຕົວນັ້ນ 90 ເນາະ 90 90 ລ້ານ. ແຕ່ນີ້ເຮົາເຮັດເອງມຸງເອງ. 90 ລ້ານກີບ. ບັດນີ້ກໍຊິນັ້ນ ໂດຍ ໂດຍ ຂໍນ້ອມໄຫວ້ພະສີລັດຕະນະໄຕ ແລະກໍເຖິງເພິ່ນຈະໄດ້ນິບພານໄປນານແລ້ວ ແລະກໍຜູ້ທີ່ຕາມຮອຍຄູບາອາຈານທັງຫຼາຍ ຜູ້ທີ່ມາພັດທະນາ ແລະກໍຂໍນ້ອມເຖິງນະມັດສະການພະເຖລະນຸເຖລະທີ່ໄດ້ຮັບຊົມເນາະ ຄູບາອາຈານທັງຫຼາຍ ແລະຂໍຈະເລີນພອນອອກຕົນຍາດໂຍມທີ່ມີຈິດໃຈໃສສັດທາ ເປັນຕົ້ນກໍແມ່ນທາງຕ່າງປະເທດ ໂດຍ ຍົກຕົວຢ່າງປະເທດໄທ ແລ້ວກໍສັດທາທາງພຸ້ນເນາະ ແມ່ນບໍ່ລະ? ໂດຍ ທາງຝັ່ງ ທາງຝັ່ງໄທ ແລ້ວກໍຢູ່ສະຫະລັດ ແລ້ວກໍຢູ່ສະຫະລັດ. ໂດຍ ທາງເຈົ້າພາບເຈົ້າສັດທາ ເປັນຜູ້ເປັນສະພານບຸນກໍແມ່ນຂອງທາງພໍ່ອອກອານົງ ໂດຍ ຜູ້ທີ່ເປັນຜູ້ປະສານງານ. ອັນນີ້ກໍຂໍໃຫ້ອອກຕົນຍາດໂຍມທັງຫຼາຍທີ່ມີໃຈໃສສັດທາ ມາສ້າງວັດບ້ານຈຸລາ ວັດສີມອນສີເຮືອງແສງ ບ້ານຈຸລາ ເມືອງທ່າແຕງ ແຂວງເຊກອງນີ້. ອາດຕະມາກໍເປັນພະອາຈານນິກອນ ສາຄາໂລ ກໍໄດ້ມາປະຈຳຢູ່ນີ້ ມາສ້າງຢູ່ນີ້ ກໍເພື່ອເປັນທີ່ລະນຶກເຖິງກາບໄຫວ້ບ່ອນສັກສິດ ທີ່ອອກຕົນຍາດໂຍມຊາວພຸດທະສາສະໜາ ແລະ ຊາວພຸດທະບໍລິສັດທັງຫຼາຍທີ່ມາອະນຸໂມທະນາ ເປັນສືບທອດມູນມັງຊາວພຸດເຮົາ ເພື່ອເປັນໃຫ້ລູກໃຫ້ຫຼານໄດ້ສືບທອດຕໍ່ໄປເບິ່ງຕໍ່ໜ້າ. ຕົວນີ້ກໍເປັນບຸນກຸສົນທີ່ອອກຕົນຍາດໂຍມເພິ່ນໄດ້ມາອະນຸໂມທະນາສາທຸນຳເດີ ຕົວນີ້ອອກຕົນຍາດໂຍມ. ໂດຍ ຮັບພອນນຳກັນເດີ. ໂດຍ ສັບພະໂລຄາວິນິມຸດໂຕ ສັບພະສັນຕາພະວັດສິໂຕ ສັບພະເວລະມະຕິກຄັນໂຕ ນິບພຸດໂຕ ຈະຕຸວັງພະວະ ສັບພີຕິໂຍ ວິວັດສັນຕຸ ສັບພະໂລໂຄ ວິນາສັນຕຸ ມາເຕພະວັດວັນຕະລາໂຍ ສຸຂີທີຄາຍຸໂກພະວະ ອະພິວາທະນະສີລິສສະ ນິຈຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸເດີ ເນາະ. ອອກຕົນຍາດໂຍມທັງຫຼາຍ ຈົ່ງມີສຸຂະພາບເຂັ້ມແຂງ ເນາະ ໃຫ້ໄດ້ສຸກສາມປະການ ກໍຄື ສຸກດ້ວຍບຸນກຸສົນ ແລະກໍສຸກດ້ວຍປັນຍາບາລະມີ. ສຸກອັນທີສາມກໍຄື ສຸກປະລິນິບພານ ທີ່ເຮົາກະທຳບຸນທຳກຸສົນຜ່ານພົ້ນໄປນັ້ນ ກໍໃຫ້ບຸນນັ້ນຊ່ວຍນຳສູ່ຍູ້ສົ່ງໃຫ້ໄປຮອດໄປເຖິງຜູ້ທີ່ມີຈິດໃຈໃສສັດທາ ຢູ່ຕ່າງແດນກໍດີ ຢູ່ຕ່າງປະເທດກໍດີ ຢູ່ພາຍໃນປະເທດກໍດີ. ຕອນນີ້ອາດຕະມາເປັນຜູ້ທີ່ລິເລີ່ມສ້າງພັດທະນາສ້າງສາບ້ານຈຸລາເຮົານີ້ ກໍຂໍ ນ້ອມຈິດນ້ອມໃຈບຸນກຸສົນໃດທີ່ອາດຕະມາເຄີຍກະທຳຜ່ານມາ ຂໍຕົນຍາດໂຍມຈົ່ງໄດ້ອະນຸໂມທະນາດ້ວຍເຖີດ ສາທຸ ໂດຍ. ນັ້ນແຫຼະ ໂດຍ ນັ້ນແຫຼະ ທາງຂ້ານ້ອຍກະຊິກັບແລ້ວບັດ ໂດຍ ມີແຕ່ວ່າຖ້າວ່າມີອີກ ທາງຂ້ານ້ອຍກະ ຖ້າມີຜູ້ໃຫຍ່ເພິ່ນເນາະ ຢາກຮ່ວມບຸນໂມທະນາບຸນນຳ ກະບ່າວນົງກະມາຖວາຍເພິ່ນໃໝ່ເນາະ ບ່າວນົງກະຊິເປັນສະພານບຸນຕະຫຼອດ ຈົນພຸ້ນແຫຼະເນາະ ຈົນຜູ້ໃຫຍ່ເພິ່ນບໍ່ມີ ແລ້ວກະບ່າວນົງກະຊິບໍ່ໄດ້ມາເນາະ ຖ້າມີບ່າວນົງຊິມາເລື້ອຍໆ ຖ້າດີແທ້ບ່າວນົງແຮ່ງຢາກໃຫ້ຈົນແລ້ວເນາະ ຖ້າມີ ເຮັດສະດາຍ ໂດຍ ເລັກໆນ້ອຍໆກະບໍ່ເປັນຫຍັງເນາະ ຄົນລະ 10 ບາດ 20 ບາດ ຄົນລະ 10 20 ພັນ ບ່າວນົງກະຮັບໝົດເນາະ ເພື່ອມາໃຫ້ທາງພະອາຈານເພິ່ນ ຫຼືວ່າຢາກຕິດຕໍ່ທາງພະອາຈານເພິ່ນໂດຍຕົງກະໄດ້ເນາະ ຢາກ ເອີ້ນວ່າແບບຜ່ານເພິ່ນໂດຍຕົງກະໄດ້ເນາະ ເພາະເພິ່ນກະມີເລກບັນຊີ ບ່າວນົງກະຊິເອົາຂຶ້ນໃຫ້ພີ່ນ້ອງເບິ່ງຢູ່ທາງເຟສພຸ້ນແຫຼະເນາະ ຢູ່ໃນຢູທູບນີ້ຊິບໍ່ໄດ້ ມີແຕ່ຊິບອກ ແລ້ວກະບອກກະໂທຫາ ຕິດຕໍ່ຫາບ່າວນົງກະໄດ້ເນາະ ບ່າວນົງກະຊິເອົາໃຫ້ເຟສທາງພະອາຈານ ຫຼືວ່າມີເຟສພະອາຈານກະໂຊໃຫ້ເພິ່ນກະໄດ້ເນາະ ໃຫ້ທາງ FC ຫຼືວ່າຜູ້ໃຫຍ່ເພິ່ນເນາະ ຖ້າເພິ່ນຢາກຕິດຕໍ່ຫາທາງພະອາຈານໂດຍຕົງກະໄດ້ເນາະ ເພິ່ນວ່າຢາກສົມທົບສ້າງສາລາອົງທຳ ເຟສ ພະອາຈານນິກອນ ເປັນພາສາລາວພີ່ນ້ອງເນາະ ຖ້າຜູ້ໃດ ຜູ້ໃຫຍ່ໃຈບຸນ FC ທຸກທ່ານຢາກຮ່ວມບຸນນຳພີ່ນ້ອງເນາະ ສ້າງວັດສ້າງວາ ເພິ່ນວ່າບຳລຸງສາສະໜາ ກະຕິດຕໍ່ທາງພະອາຈານເພິ່ນກະໄດ້ພີ່ນ້ອງເນາະ ໂດຍຕົງພີ່ນ້ອງເນາະ ຖ້າວ່າໃຫ້ທາງບ່າວນົງເປັນສະພານບຸນໃຫ້ ບ່າວນົງກະຊິມາຫາ ມອບໃຫ້ເພິ່ນແບບນີ້ພີ່ນ້ອງເນາະ ເງິນທຸກກີບທຸກບາດ ບ່າວນົງບໍ່ໄດ້ເອົາພີ່ນ້ອງເນາະ ເພິ່ນໂອນມາສ່ຳໃດກະບ່າວນົງກະໄປເອົາໃນຮ້ານມາແລ້ວກະມາມອບທາງພະອາຈານເລີຍ ເປັນຈຳນວນເງິນ 4,500,080 4,500,000 ພີ່ນ້ອງເນາະ ເປັນເງິນບາດນີ້ 200 ພີ່ນ້ອງເນາະ ແລ້ວກະເປັນເງິນກີບນີ້ 4,400,000 ພີ່ນ້ອງເນາະ ເງິນບາດນີ້ກະປະມານ 200 ກະ 180,000 ນີ້ແຫຼະ 36 26 26 12 120,000 ເນາະ 120,000 ເອີ 120,000 ພີ່ນ້ອງເນາະ ປະມານ 4,520,000 ກີບ ປະມານນີ້ເນາະ ກະເລີຍເອົາມອບໃຫ້ທາງພະອາຈານເພິ່ນຮຽບຮ້ອຍເນາະ ຮອດມືເພິ່ນແລ້ວເດີພີ່ນ້ອງເດີເນາະ ເອົາບຸນເອົາສິນນຳກັນຫັ້ນແຫຼະ ມີແຕ່ຊັ້ນເດີພະອາຈານເດີ ຂ້ານ້ອຍກະຊິຂໍຕົວກັບ ມີຫຍັງກະຊິປະສານງານຕໍ່ໃຫ້ທາງພະອາຈານເນາະ ເປັນສະພານບຸນໃຫ້ຄືເກົ່າ ໂດຍ ຖ່າຍຮູບບໍ່? ກົດກ່ອນເລີຍ ໂທ້ ເອົ້າ ພີ່ນ້ອງເອີຍເນາະ ບ່າວນົງກະຊິເດີນທາງກັບກ່ອນພີ່ນ້ອງເນາະ ກະມອບເງິນຮຽບຮ້ອຍ ໃຫ້ທາງພະອາຈານເພິ່ນພີ່ນ້ອງເນາະ ມອບເງິນມອບຄຳ ເງິນກະ 4,520,000 ກີບພີ່ນ້ອງເນາະ ເພາະວ່າບ່າວນົງໄລ່ຜິດໂຕ ຄືວ່າ 300 ບໍ່ແມ່ນ 200 ພີ່ນ້ອງເນາະ ເງິນທາງບ່າວຕູນເພິ່ນ ກະຂໍໂມບຸນນຳເດີ ທັງແມ່ພິມ ແມ່ຕິວ ແມ່ກັນ ແມ່ພຽນເນາະ ແລ້ວກະພໍ່ນາ ແລ້ວກະທັງຜູ້ໃຫຍ່ໃຈບຸນ ທັງບ່າວຕູນເນາະ ແລ້ວກະທັງແມ່ຮັກບ່າວນົງຢູ່ຊຽງໃໝ່ເນາະ ແລ້ວກະທັງພໍ່ຮັກບ່າວນົງກັບແມ່ຮັກບ່າວນົງຢູ່ສະຫະລັດອາເມລິກາເນາະ ເພິ່ນຝາກ 2,500,000 ກີບເນາະ ຂໍໂມບຸນນຳເດີເນາະ ຂໍໃຫ້ບຸນນີ້ຄ້ຳນຳສູ່ໄປຮອດໄປເຖິງທາງພໍ່ທາງແມ່ທາງປ້າລຸງອາວອາ ເອີ້ນວ່າຢູ່ຕ່າງປະເທດ ແລ້ວກະຢູ່ຝັ່ງໄທເນາະ ຂໍໃຫ້ບຸນຮັກສາພະຄຸ້ມຄອງ ຂໍໂມບຸນນຳ ເອີ້ນວ່າຂໍໃຫ້ເຮັດກິດຈະການໃດກໍຂໍໃຫ້ຈະລຸງຮຸ່ງເຮືອງ ເອີ້ນວ່າຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆເດີ ສາທຸ ພ້ອມຄອບພ້ອມຄົວ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບພຽງນີ້ກ່ອນ ພີ່ນ້ອງເນາະ ພໍ້ກັນໃໝ່ຄລິບໜ້າເດີ ພີ່ນ້ອງເດີ. ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍ ໄປ ບາຍບາຍ.